ຮັລໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ, ວັນທີ 13 ເດືອນ 3 2026 ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ໂອເຄ ມາເບິ່ງທົບທວນແຜນມື້ວານກັນ. ມື້ວານນີ້ເຮົາໃຫ້ແນວຮັບແນວຕ້ານເນາະ ຢູ່ໜຶ່ງ ບ່ອນນີ້ ທີ່5173 ກາບຂຶ້ນມາແລ້ວກໍຫຼຸດ ບໍ່ຫຼຸດເນາະ ແລ້ວກໍລົງມາຢ່າງຮຸນແຮງ ລົງມາທີ່ແນວຮັບທີໜຶ່ງ ແນວຮັບທີໜຶ່ງ ເຮົາຈະສັງເກດໄດ້ວ່າທອງມັນພະຍາຍາມຈະຂຶ້ນຢູ່ ແຕ່ແຮງເທຂາຍຫຼາຍເກີນໄປເນາະ ເລີຍເຮັດໃຫ້ທອງເທລົງຕໍ່ ລົງມາທີ່ແນວຮັບທີສອງ ກໍເອົາຢູ່ເນາະ ແນວຮັບທີສອງເຮົາ. ແລ້ວຕອນນີ້ເຮົາຈະເທຣດຈັ່ງໃດບາດນີ້? ຂໍອະນຸຍາດລຶບທາງບົນເລີຍ ດຽວມາວາງແຜນໃໝ່ກັນ. ໂດຍຕອນນີ້ກໍທາມເຟຣມໃຫຍ່ ກໍຍັງເບິ່ງເປັນໄຊເວຢູ່ເນາະ ກໍຍັງຢູ່ໃນກອບຢູ່ ມີແນວຕ້ານເທິງຮັບລຸ່ມ ແບບນີ້ກໍຄືແລ່ນໃນກອບເນາະ ຍັງແລ່ນໃນກອບໄປເລື້ອຍໆ ໄປເລື້ອຍໆ ນີ້ ບາງຄົນກໍມັກເທຣດໄຊເວ ບາງຄົນກໍບໍ່ເລ່ນໄຊເວປານໃດເນາະ. ໂອເຄ ແລ້ວເຮົາຈະວາງແຜນຈັ່ງໃດບາດນີ້? ຕອນນີ້ທາມເຟຣມນ້ອຍ 15 ນາທີເນາະ ຕອນນີ້ກາບເປັນເທຣນຂາລົງຊັດເຈນເນາະ ນີ້ ກໍຄືເຮັດໂລລົງມາ ເຮັດໂລໂລ ຕ່ຳກວ່າໂລເກົ່າ ໄຮ ໄຮໂລກໍໄຮຕ່ຳກວ່າໄຮເກົ່າ ໂລໂລອີກ ສ່ວນຕໍ່ໄປກໍເຮັດຂຶ້ນມາແຖວນີ້ ແລ້ວກໍລົງຕໍ່ແບບນີ້ເນາະ. ໂດຍເຮົາຈະໃຫ້ແນວຮັບແນວຕ້ານ ໂດຍມີແນວຕ້ານຢູ່ນີ້ ຢູ່ທາມເຟຣມນ້ອຍເນາະ ແນວຕ້ານທີໜຶ່ງ ຄືບ່ອນນີ້ເລີຍ ຈະເປັນຈຸດທີ່ໂລສຸດຂອງກາບເນາະ ກໍຄືຈຸດນີ້ ເຄີຍມີຜົນກັບກາບຢູ່ບ່ອນນີ້ ແລ້ວກໍແນວຮັບທີສອງ ແນວຮັບທີສອງຈະໃຫ້ຢູ່ໃກ້ໆເສັ້ນເທຣນລາຍເນາະ ກໍຄືບ່ອນນີ້ ແນວຕ້ານທີສອງ ຖ້າວ່າຫຼຸດແນວຕ້ານທີໜຶ່ງ ກໍມາທີ່ແນວຕ້ານທີສອງໄດ້ເນາະ. ແນວທີສອງຈະເປັນຈຸດທີ່ຢູ່ໃກ້ເສັ້ນເທຣນລາຍ ເທຣນຂາລົງ ແລ້ວກໍຢູ່ທີ່ແພັດເທີນໄຮເກົ່າຕົງນີ້ເນາະ. ສ່ວນແນວຮັບເດ ແນວຮັບ ຂໍໃຫ້ເປັນແນວຮັບບ່ອນເກົ່ານີ້ເລີຍ. ຖ້າວ່າລົງມາຕ່ຳກວ່ານີ້ອີກ ກໍຈະຢູ່ໂລນີ້ເລີຍ. ຖ້າວ່າລົງຕ່ຳກວ່ານີ້ອີກ ຈະເປັນແນວຮັບນ້ອຍຢູ່ນີ້. ແລ້ວທາມເຟຣມນ້ອຍເດ 3 ນາທີ ຂໍ 3 ນາທີ ຕອນນີ້ 3 ນາທີ ມີແນວຮັບຢູ່ບ່ອນນີ້ເນາະ ຄືຫຼຸດແລ້ວ ອາດຈະມີແນວຮັບຢູ່ບ່ອນນີ້ ໃຫ້ເປັນແນວຮັບທີໜຶ່ງເນາະ. ຖ້າວ່າກາບລົງມາທີ່ແນວຮັບນີ້ ກໍສາມາດບາຍຂຶ້ນໄປໄດ້ ແຕ່ຖ້າວ່າທະລຸກໍມາທີ່ແນວຮັບທີສອງເລີຍເນາະ. ໂອເຄ ຕ້ານທີໜຶ່ງຢູ່ທີ່5124 ຕ້ານສອງຢູ່ທີ່5163 ຮັບໜຶ່ງຢູ່ທີ່5085 ປະມານນີ້ ຮັບສອງຢູ່ທີ່5035 ຢູ່ແຖວໆນີ້ເລີຍເນາະ. ໂອເຄ ແຕ່ຖ້າວ່າຕາມຄືເກົ່າເນາະ ຖ້າວ່າມັນທະລຸທີ່ແນວຕ້ານທີສອງ ຫຼຸດເສັ້ນເທຣນລາຍ ແຕ່ຖ້າຣີເທສກັບມາເພື່ອບາຍຂຶ້ນໄປຕໍ່ເນາະ ແບບນີ້. ແຕ່ຖ້າວ່າບໍ່ທະລຸກໍມີໂອກາດລົງໄປໄດ້ອີກເນາະ ເພາະວ່າຕອນນີ້ເປັນແພັດເທີນຂາລົງຊັດເຈນເນາະ. ໂອ້ ວາງແບບນີ້ໄດ້. ໂອເຄ ເຫັນພາບຊັດເຈນເນາະ ປະມານນີ້. ຖ້າມີສອງແນວຕ້ານ ສອງແນວຮັບເນາະ ຖ້າວ່າທອງໄປທີ່ໃກ້ໆແນວຮັບແນວຕ້ານ ກໍຖ້າເກີດ PA ຫຼື ແພັດເທີນກ່ອນຈຶ່ງເຂົ້າເດີ ເພາະວ່າມັນບໍ່ແນ່ນອນເນາະ ອາດຈະທະລຸໄປກໍໄດ້. ນີ້ເປັນພຽງແຄ່ການຄາດການເນາະ ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຊັດເຈນ ແລະ ຖ້າເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ເທຣດເພື່ອໃຊ້ຊີວິດເນາະ ບໍ່ແມ່ນໃຊ້ຊີວິດເພື່ອເທຣດ. ຂໍຂອບໃຈ.